ພໍ່ແມ່ໄປໃຊ້ ໄປເສຍຫຍ້າ ແລ້ວເພິ່ນກໍຊິຕັກນ້ຳເມືອເຮືອນ. ໂອ້ ຜູ້ສາວນີ້ ຍ່າງລົງຕຳຕອ ເຮືອນແບບນີ້ຍັງມີເຍອະແຍະໃຫ້ເຫັນ. ນີ້ ເຫັນເສົາກໍເຮັດແນວນີ້. ໂອ້ຍ ນີ້ ຂໍອະນຸຍາດນະ ຍ້ອງໄວ້ຈັ່ງຊີ້. ໂອ້ ເບິ່ງຫຼັງຄານີ້ພີ່ນ້ອງ ພາຍຸເຮັດເຄິ່ງໜຶ່ງແຫຼະ. ເອົາ ສະບາຍດີທຸກຄົນ ສະບາຍດີ. ເຮົາກໍຍັງຢູ່ໃນໝູ່ບ້ານແມວ ຕໍ່ຈາກຄລິບທີໜຶ່ງທີ່ປ່ອຍໄປຫັ້ນນະ. ແລ້ວເຮົາກໍຍັງຢູ່ໃນໝູ່ບ້ານແມວຄືເກົ່າ ເພາະວ່າໝູ່ບ້ານເຮົານີ້ມັນຫຼາຍຄອບຄົວ ເຮົາເລາະເບິດມື້ພຸ້ນລະ. ນີ້ ເຮືອນເຂົານີ້ພີ່ນ້ອງເອີຍ ໂຢ ພີ່ນ້ອງເບິ່ງນີ້ ຫຍ້າຄັກອີ່ຫຼີ ຫົມຄັກ ໜາໃດເພິ່ນເຮັດນີ້ ໂຢ ຄັກໆໆໆ ພີ່ນ້ອງເອີຍ. ຕົວນີ້ແຫຼະ ເພິ່ນເຮັດນີ້ຍ້ອງໄວ້ຂຶ້ນຈັ່ງຊີ້ເນາະ ເວລາລົມພາຍຸຫຍັງເພິ່ນກໍຊິບໍ່ເປັນຫຍັງບໍ່ເນາະ. ແຮເກີນລົບເບີຍ ດຽວກຳຕົງຄັນຮັບກູເຢຍເລີຍ ເຕລຽງເບີຍກຳ. ໂອ້ ພີ່ນ້ອງ ເຮົາຖາມວ່າເປັນພາສາເຮົານະ ຖ້າເວລາລົມພາຍຸແຮງຫຍັງມັນບໍ່ເປັນຫຍັງບໍ່? ເຂົາວ່າບໍ່ເປັນຫຍັງໃດ. ໂອ້ໂຫ ສຸດຍອດນະ. ນີ້ ເບິ່ງເສົາເພິ່ນເຮັດນີ້ພີ່ນ້ອງ. ຕົວນີ້ແຫຼະ ສ່ວນຫຼາຍເຮົາກໍຊິໄດ້ເຫັນເຂດສາລະວັນເຮົາ ເຂດເມືອງເຮົາກໍຊິເຫັນເສົາເຂົາເຮັດແນວນີ້. ດາກຈຶງບໍ່ເຫັນໃດ. ໂອ້ໂຫ ເຊກຸມາຢູ່ດຸງແຫ່ເນາະ ເຊກຸມາຢູ່ດຸງ. ເຮົາຖາມວ່າຈັກປີແລ້ວເຮືອນເຮົາ? 4-5 ປີແລ້ວ. ໂອ້ ເຮືອນນີ້ຄວາມດົນມັນ 4-5 ປີແລ້ວທຸກຄົນ. ແລະ ແລະເຫັນບໍ່ ເດືອກອັນດຸງແຫ່ເນາະ ຢູ່ດັ້ງເດີມແບບດຸງນີ້ເນາະ ໄອ້ນ້ອຍເກ ເບຍນະໄດ້ບັນໂຮມຢູ່ດຸງເນາະໄດ້. ເຮົາກຳລັງເວົ້າວ່າ ຄັກໃດເຮືອນເຮົານີ້ຍັງເປັນແບບເອກະລັກຂອງຊົນເຜົ່າເຮົາ ແລ້ວກໍເຮືອນດັ້ງເດີມ. ໂອ້ ສຸດຍອດ. ຕົວມາລະເອົາບໍ່? ຕົວມາກໍໄປລະຫາເຈົ້າ. ໂອ້ ເຮົາຖາມພໍ່ເຖົ້າເພິ່ນໄປໃສ ເຂົາວ່າບໍ່ໄດ້ໄປໃສ ມາເຝົ້າຫຼານ ເບິ່ງຫຼານນະ. ຕົວມາແຍະໝູ່ກຸມາຍີໂປະ ຄືງານຄືໂປະໄປໄດ້. ໂອ້ ເຮົາຖາມພວກນ້າບ່າວ ພວກອາວ ອາຍັງໄປໃສ ເຂົາໄປໄຮ່ໝົດແລ້ວ ຍັງແຕ່ເພິ່ນເຝົ້າເຮືອນ. ຕະໜົກກະຍົນວິງບິອີດາວເວ. ໂອ້ ອັນນີ້ຄືເຮືອນຄອບ ເຮືອນລູກເພິ່ນໃດ ລູກເພິ່ນເອົາເມຍແລ້ວກໍຢູ່ນີ້. ຈາແລ ຢ່າລິໂຍ ຈາແລອັນກັບ ຈາແລ ໄອ້ໂຍ ແລອັນ ກໍໄປບໍ່ ລູກເພິ່ນມານານາເຈົ້າ ເມຍເພິ່ນວ່າໄປປະຍັງແຕ່ລູກຊາຍເພິ່ນຢູ່ນີ້ນະ. ໂອ້ ແລ້ວກໍບ້ານນາເຈົ້າ ປະແລ ແຕ່ວ່າເພິ່ນຍັງບໍ່ໄດ້ອອກເຮືອນຈາກພໍ່ນະ ກໍຍັງຢູ່ນີ້ ແຕ່ວ່າເພິ່ນກໍຊິນອນນີ້ກັບຄອບຄົວ ແຕ່ວ່າຄອບຄົວເພິ່ນປະດຽວເພິ່ນກໍຊິນຳໄປເອົາ ມາແຕ່ໂນກິນເນາະ ເອົາເນີ ມາ ມາ ເບິ່ງ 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 ໂອ້ ເນົາຕະປິແຕ່ນອນເນົາ. ໂອ້ ໂຕນີ້ເຂົາວ່າບ່ອນເຮັດກິນ ໂຕນີ້ບ່ອນລູກຊາຍເພິ່ນນອນ. ເວລາລົມມາມັນບໍ່ຕີງບໍ່ເຮືອນນີ້? ມັນຈະຕີງແລ້ວ ຢາກຕີງເນາະ. ເຮົາສັງເກດເຫັນເຈົ້າຕັ້ງຊື່ຄືຫີນນີ້ ປໍໂຕ ລົມມານີ້ເຮົາເສືອຢ້ານເລີຍເຮົາ ເນາະ. ຢ້ານຄືກັນ ແຕ່ວ່າ ເຈົ້າຢ້ານຄືກັນເນາະ. ເພິ່ນວ່າເວລາລົມມັນເຮັດກະຕີງກະຢ້ານຄືກັນ ແຕ່ວ່າເພິ່ນກະເຮັດແບບນີ້ແຫຼະ ນີ້. ໂອ້ ທຸກຄົນ ໂອ້ຍ ນີ້ ຂໍອະນຸຍາດນະ ຍ້ອງໄວ້ຈັ່ງຊີ້. ໂອ້ ນີ້ ພາຍຸມັນກະເຮັດເລີຍ. ເບິ່ງຫຼັງຄານີ້ພີ່ນ້ອງ ພາຍຸເຮັດເຄິ່ງໜຶ່ງແຫຼະ. ໂອ້ໂຫ ເດ້ ໄປແຕ່ຫຼັງຄາ ແຕ່ໂຕນີ້ບໍ່ໄປ. ກະຂ້າງອີກແບບໜຶ່ງນີ້ເພິ່ນເຮັດໄດ້ເນາະ ກະບໍ່ໄປເນາະ. ອໍ ສູງໆ ຍາວໆ ເພິ່ນເຮັດພຸ້ນນະ. 5 ປີ ຫຼັງນີ້ນີ້ 5 ປີຄືກັນ. ໂຕນີ້ 5 ປີ ໂຕນັ້ນກະ 5 ປີ. ເຂົາໜ້າຈະເຮັດພ້ອມໆກັນ. ໄດ້ລູກເຂີຍແລ້ວບໍ່? ບໍ່ມີ ບໍ່ມີ. ກັບມັນ ຕີ ຊິໂຕນແລ້ວ ຢູ່ກັບເມຍ ເອົາ ພາ ຜູ້ດຽວພາກັບແມ່ກໍຍັງ. ອໍ ຍັງກັບພໍ່ກັບແມ່. ຄວາມໝາຍກໍຄືລູກຊາຍລາວຫັ້ນ ລູກໃຜໜີປະແລ້ວ. ອອກເຮືອນ ອອກຢູ່ເຮືອນຕ່າງຫາກ ໄປປະແລ້ວ ເມຍໄປປະແລ້ວ. ອັນນີ້ແຫຼະ ຍັງແຕ່ລູກຊາຍລາວກັບຫຼານລາວຢູ່ນຳກັນຢູ່ນີ້. ອໍ ຂ້າງໂຮງຢານີ້. ນາງລຳເຄນາ ໄກຄື ລຳຄືບໍ່ອັນໂດລະ ກລະ ແປລຳເຢຍເຢຍ ມາເຢຍ ບາດກໍເຢຍ ໂອ້ ອັນນັ້ນ ເລີຍໂຫຍຄື ເລີຍໂຫຍຄື ເພິ່ນລູກໃຜແລ້ວລະເມືອແລ້ວ. ແມ່ນ ເມືອເຮືອນຫຼັງແລ້ວ. ລູກຊາຍລາວຫັ້ນເຄີຍມີເມຍສອງສາມຄົນ ເອົາຜູ້ໃດກັບເມຍປະ ເມຍປະ ເມຍປະ ຜູ້ໃດກໍເມຍປະ. ແມ່ນ. ໂອ້ ສາມຄົນເລີຍເນາະ. ສາມຄົນເລີຍ. ສອງ ສອງ ເອົາແຫຼະ ເມື່ອກີ້ວ່າສາມ. ຍັງຜູ້ໜຶ່ງໃນເຮືອນ. ໂອ້ ລູກຊາຍພໍ່. ເອົາເມຍສອງຄົນກໍປະກັນ ປະກັນ ຢ່າຮ້າງກັນສອງຄົນແລ້ວ. ເອີ ຍັງແຕ່ຫຼານລູກລາວຢູ່ນຳເຈົ້າ. ເອີ ຍັງແຕ່ຫຼານກັບລູກນີ້ແຫຼະ. ເວົ້າພື້ນສູ່ກັນຟັງ. ສຸກອີ່ຫຼີ. ເອີ ສຳຄັນໄດ໋ ລູກໃຜນີ້ກໍສຳຄັນ ເພາະວ່າ ແມ່ນ ຖ້າວ່າເຂົາຢູ່ນີ້ ວຽກງານຕ່າງໆ ແລ້ວຈະແມ່ນລູກໃຜກັບລູກຊາຍເປັນຜູ້ເຮັດ. ແມ່ນ. ຖ້າວ່າລູກຊາຍນີ້ມີຄອບຄົວແລ້ວ ເປັນພໍ່ຮ້າງແລ້ວ ກໍລາວກໍ ວຽກຕ່າງໆ ກໍຈະໜັກຢູ່ໃນຜູ້ເປັນພໍ່ເປັນແມ່. ແມ່ນໆ. ເຂົາກໍຈະເປັນໄດ້ເຮັດໄດ້ ແນວນັ້ນນະ. ເຮັດເປັນພໍ່ ເປັນພໍ່ຮ້າງ ແລ້ວກໍເປັນຜູ້ບ່າວ ແລ້ວກໍໄປຫຼິ້ນ. ແມ່ກໍເຊົາຄືພໍ່ນັ້ນແຫຼະ. ເອີ ໄປຊ່ວຍ ເລື່ອງລາວຊີວິດທຸກຄົນເລີຍ. ຕົວະພໍ່ ເກ ប៉ງາຕຸເກມານາ. ເອີ ເກມານາ. ແລ້ວບໍ່ໄດ້ມາ ມັນກໍບໍ່ລາວສັງ. ເອີ ເຮົາຖາມວ່າ ພໍ່ຊ່ວຍໂຮງການຕະກະນາງ. ໂອ້ ເອີ ໝົດບ້ານ ໝົດບ້ານ. ເອີ ມີຄວາມສາມັກຄີ ເຂົາໄປຊ່ວຍຊາວ ເຂົາເຮັດຄົວຢູ່ຂ້າງໜ້າພີ່ນ້ອງ ກ່ອນເດີນທາງ. ເຮົາຖາມລູກເພິ່ນວ່າຊິໄປໃສ ລາວບໍ່ໄດ້ໄປໃສ ຊິໄປຊ່ວຍເຂົາເຮັດຄົວ ໄປເບິ່ງ. ໄປເບິ່ງ ໄປເບິ່ງລູກຫຼານເຮັດ. ເອົາ ໄປເບິ່ງລູກຫຼານເຮັດເນາະ. ເອົາ ຕາມສະບາຍ ຕາມສະບາຍເດີ ໄປ. ເອົາ ເຈົ້າ ເຈົ້າ. ນີ້ເປັນເດັກໆ ເຂົາມານັ່ງຫຼິ້ນອີ່ຫຍັງແຊວໆ ທຸກຄົນເອີຍ. ໂອ້ ເຮືອນແບບນີ້ຍັງມີເຍອະແຍະໃຫ້ເຫັນ. ນີ້ ໂອ້ ຕຸມາຍັງປູຈຸເຈາະ. ເອີ ອາກ່ຽວ ມາບັດບົວເລີ. ນີ້ ເພິ່ນຊິເອົາໄປປູກພີ່ນ້ອງເອີຍ. ເຫຼືອຜູ້ເຈາະລອງດູໂດຍ. ໂອ້ ເພິ່ນບໍ່ແມ່ນໄປປູກໃດ ເພິ່ນເອົາໄປຂາຍເມືອງ ຕີກາເມືອງເລີຍ ດີແສ ຂໍອະນຸຍາດບໍ່ ດີແສເລີຍ. ເອີ ເພິ່ນຊິໄປຂາຍເມືອງ ເມືອງບັກໃກ້ໆໃດ. ໂອ້ ເອົາແລ້ວ ກັນແຮງຢູ່ເນາະ ກຸມອດເດີ ກັນແຮງ ໂອເຄ ກຸມອດ ນອນລະກຸມອດ. ເອີ ຜູ້ສາວນະ ໂອ້ ເສັດຂ້ອຍແລ້ວທຸກຄົນ ຜູ້ສາວອີກແລ້ວເນາະ. ເນົາແຕ່ ເນົາແຕ່ປູດູໂດຍ ກຸມອດໜ້ອຍ ມາແລບໜ້ອຍປູດູໂດຍ ເນົາ. ກິກູນາຍະໂດຍ ເອີ ໂດຍ. ເຮົາຖາມໃຜເລີຍຊິໄປຂາຍຈັກໜ້ອຍ ຄືວ່ານີ້ແມ່ນີ້ແຫຼະໄປ ເຮົາຄິດວ່າສາວໆນີ້ໄປ. ໂອ້ ຍັງໂສດໄດ໋ ຜູ້ສາວຊົນເຜົ່າກະໂດ ບ້ານແມວ. ນີ້ມາກວາຍຈາໂດຍ ຈາຈອກມັນນີ້ກວາຍເຫາະ? ກວາຍຈ້າ. ເຮົາຖາມວ່າກິນເຂົ້າກິນນ້ຳໝົດແລ້ວ ເຂົາວ່າກິນເປັນທີ່ຮຽບຮ້ອຍແລ້ວ. ຕອນນີ້ເພິ່ນກຳລັງຕົ້ມນ້ຳໄດ໋ ທາງເທິງພຸ້ນເພິ່ນຕົ້ມນ້ຳ. ໂອ້ ຂ້າງໃນນີ້ໄດ໋ ບັດນີ້ເຮົາກໍ່ໄຟຫຼາຍກໍຄວັນມັນກໍຊິອຸດບະເນາະ ມັນກໍຊິຖືກຄວັນອີ່ຫຍັງແຫຼະ ເຮົາຢູ່ໃນ ເຂົາລຶງເຄີຍແລ້ວພີ່ນ້ອງ. ໂອ້ໂຫ ຜູ້ສາວນີ້ ງາລົງຕຳຕໍ ເພິ່ນກໍຊິເລືອກ ຫຼືວ່າເຮັດລ້າງໄປກ່ອນ ວ່າຊັ້ນ ອະນາໄມ ເອົາໄປຂາຍຢູ່ເມືອງພຸ້ນ. ນີ້ຄືຫອມບົວ ເພິ່ນປູກທຳມະຊາດກໍສາມາດຂາຍໄດ້ ເຫຼືອກິນເຫຼືອໃຊ້ຫຍັງກໍຫັ້ນນະ ກິນບໍ່ເບິດຫັ້ນນະພີ່ນ້ອງ. ເພິ່ນກໍເອົາໄປຂາຍພໍໄດ້ເງິນກີບໜຶ່ງສອງກີບ ຫຼື 4-5,000 ກີບ ເພິ່ນກໍສາມາດຊື້ເກືອແປ້ງນົວ. ອັນນີ້ກໍສາມາດເປັນລາຍຮັບລາຍໄດ້ຊາວບ້ານເຂົາ. ໂອ້ ສຸດຍອດເລີຍ. ນີ້ເດັກໆເພິ່ນກໍຢູ່ຂ້າງໃນຂ້າງບົນເຮືອນເນາະ. ອັນນີ້ກໍບ່າວໂນດພາເລາະ. ໂອ້ ທາງເທິງພຸ້ນກໍຊິເກັບອັນນ່າ ອີ່ຫຍັງເກາະ ຜ້າເຂົາ ເຫັນບໍ່ພີ່ນ້ອງ? ໂອ້ໂຫ ຂ້າງບົນເພິ່ນຊິເກັບຜ້າເຂົາອີ່ຫຍັງຕ່າງໆ. ອັນນີ້ຄືຢູ່ຂ້າງໃນເຮືອນເຮົາໃດ໋. ສ່ວນຫຼາຍເຮົາກໍຊິໄດ້ເຫັນຢູ່ນອກແມ່ນບໍ່? ກຽງເລີຍ. ຍາມແລ້ງໆ ນີ້ຄືຊິຄັກ ຄົນຫຼາຍ. ຕອນນີ້ຄົນບໍ່ຢູ່ແລ້ວພີ່ນ້ອງເອີຍ. ໄປໄຮ່ເບິດ. ເອີ ໄປໄຮ່ໄປສວນ ບໍ່ໄດ້ຢູ່ເນາະ. ໂອ້ໂຫ ເຮືອນນີ້ ອັນອື່ນຄຸມບໍ່ສະອອນ ສະອອນເຮືອນພີ່ນ້ອງ. ຫຼັງຄານີ້ສຸດຍອດເລີຍ ເພິ່ນເຮັດນະ. ແລ້ວກະເດີ່ນບ້ານເພິ່ນກະກ້ຽງດີເດ້ເນາະ ຮັກສາຄວາມສະອາດໄດ້ດີ ສຸດຍອດ. ໂຕນີ້ກໍອີກຫຼັງ ກ້ອງຕາລ່າງເຮົາກໍຊິເຫັນຟືນເພິ່ນເກັບນະ. ທີ່ນີ້ບ່ອນລ້າງຖ້ວຍ ລ້າງຈານ ລ້າງບ່ວງ ລ້າງອະໄລທຳໄມກໍໄດ້ທີ່ນີ້ນະ. ໂອ້ໂຫ ທຸກຄົນ ນີ້ ສຸດຍອດ. ແຕກຕ່າງກັບຊົນເຜົ່າຕະຫຼຽງ ຊົນເຜົ່າກະຕູທີ່ຄົມເຄີຍທຳຄລິບໃຫ້ພີ່ນ້ອງໄດ້ຮັບຊົມ. ໂອ້ ກວ່າເຢາະໆ ຈິຈາ ກຣອກແກຣກ ກຣອກແກຣກ ເລີ ໂລ. ອ້າວ ທາງນີ້ເຂົາເກັບຫອຍຫຼາຍພີ່ນ້ອງ. ຖາມເຮືອນຫຼັງໃດກໍມີແຕ່ຫອຍ ຫອຍເນາະ. ຖືວ່າເຂົາໄປເກັບຕອນກາງຄືນບໍ? ເອີ ປະມານນີ້ແຫຼະ ເອົາໄດ້ດີ. ໂອ້ ເຫຼື້ອມຄັກເລີຍພີ່ນ້ອງ ກ້ຽງຄັກເດ້ເນາະ. ເອີ ສະບາຍ ນອນເຢັນສະບາຍກາງຄືນນີ້ພີ່ນ້ອງ. ໂຢ ພີ່ນ້ອງເອີຍ ເພາະວ່າຫຼັງຄາມັນດຳນີ້ ມັນຖືກຄວັນໄຟເນາະ ແລ້ວກໍເຮັດໃຫ້ທົນທານ. ເອີ ເຮືອນຄົວ ແລະເຮັດໃຫ້ທົນທານນະ ຫຼັງຄາເຮົາ ມັນຍາກທີ່ຈະເພພັງນະ ໃຊ້ໄດ້ປະມານ 10 ກວ່າປີພຸ້ນກໍມີໄດ໋. ເອີ ອັນນີ້ເປັນເຮືອນຄົວ. ແຕ່ໂນກໍຢູ່ ຈົນຢູ່ຕຽງສະຣາ ອອມສະຣາ ອອມສະຣາຄືຟັດເຂົ້າ ເພາະວ່າທາງນີ້ກໍຄືຊິຕາກເຂົ້າບໍ່ເດ້ ກໍວ່າແມ່ນແຫຼະ. ໂອ້ ນີ້ພີ່ນ້ອງ ໂອ້ ເຂົ້າເພິ່ນ ເພິ່ນຊິເລືອກກ່ອນເນາະ ບາດນີ້ ແລ້ວຕາກ ຕາກແລ້ວ ແລ້ວກໍ ງາຕຸໂດເກກລອລັງອີຊີ ຊີ ລັງກລອ. ໂອ້ ເຮົາຖາມວ່າຢູ່ນີ້ເຂົາຊີບໍ່ ຫຼືວ່າຕຳເອົາ? ເຂົາຊີເນາະ ໄປຊີ ໂຮງສີຜູ້ອື່ນມາໃສ່ນະ. ເອີ ຄອບຄົວເຂົາກໍຍັງບໍ່ມີໂຮງສີ. ຄັກພີ່ນ້ອງເອີຍ ສຸດຍອດເລີຍພີ່ນ້ອງເອີຍ. ນີ້ຄືວິຖີຊີວິດ. ບ່າວໂນດກະຍັງຢູ່ໃນ ບໍ່ທັນອອກ. ນີ້ເນາະ ສອງຫຼັງຄາຄັກສຸດ. ທາງພຸ້ນກໍຊຸດໂຊມໄປແລ້ວ ເລີ່ມໄປແລ້ວເນາະ. ເອົາມາເລີຍ ຢູ່ດາຍົງເນາະບໍ່? ຄືບໍ່ຕະມວຍມວຍດາເຈົ້າບໍ່ ປ່ວຍດາເຕີຍບໍ່? ປ່ວຍດາເຕີຍ. ເອີ ເອີ. ໂອ້ ທຸກຄົນ ເວລາເຂົາເຈັບເປັນ ແລ້ວເຂົາມາແກ້ຮີດ ຄືວ່າຫຼານລາວບໍ່ສະບາຍ ເຈັບເປັນ ແລ້ວເຂົາຊິແກ້ຮີດ ແລ້ວກໍເອົາຕົວນີ້ເຮັດນະ ມາມັດໄວ້ຢູ່ທາງເທິງ. ມັນເຄີຍແຕ່ກີ້ແຕ່ກ່ອນ ເປັນຕຸກກະຕາ ຄືປະເພນີເຂົາ. ໂອ້ ເປັນຕາແພງຕຸກກະຕານີ້ ກ່ຽວກັບເນາະ ເອົາ ທຸກຄົນ ແລ້ວກໍຕົວນີ້ກໍຄືອີຫຍັງເກາະ ກະລົງງົວຄວາຍ. ເອີ ແມ່ນ. ພາສາເຮົາເອີ້ນກະລົງ ກະລົງ ກະລົງ. ມາເລີຍຢູ່ຕານເນາະບໍ່? ຄືກະລົງອະໄລໄດ້ເຈົ້າບໍ່? ບໍ່ໃຫ້ແກ້ວເອີຍ ບໍ່ກັນບໍ່ ອະໄລບໍ່ກຸແຈ. ອໍ ອັນນັ້ນນະ ເຂົາສານລ້ຽງ ຄືຕັກກະແຕນຕົວໃຫຍ່ໆ ຫັ້ນນະ ເຂົາ ຂອງເດັກຫັ້ນນະ ເດັກຫຼິ້ນຊື່ໆ ນະ. ເອີ ຄືວ່າເປັນຮີດຄອງເຂົາອີກ ບໍ່ແມ່ນ. ບໍ່ແມ່ນ. ໂອ້ໂຫ ເດັກນ້ອຍຫຼິ້ນ. ເອີ ເດັກນ້ອຍຫຼິ້ນ. ຕົວນີ້ຄືຂ້າງໃນ ເຊນະຕະປິຕະບານເນາະ ນອນຈັກຄົນບໍ່ໄດ້ຢູ່ໃນ? ສີ່ຄົນ. ໂອ້ ນອນເລີຍ ຂ້າງໃນທີ່ເຮົາເຫັນພີ່ນ້ອງ. ເອົາ ໄປ ເອົາຍ່າງໄປອີກ. ເອົາເດີ ຂອບໃຈເດີ ໃຫ້ກິນເດີ ຄຳເອີ້ນ ຄຳເອີ້ນ. ໄປ ເອົາທຸກຄົນ. ສ່ວນມາກອັນນະ ຊາວບ້ານເຂົາຈະຖາມແບບເນີ້ຍເນາະ ຈະເປັນກຳແພງຂອງບ້ານ ເຂົາຈະບໍ່ໄດ້ໃຊ້ອັນລວດເລີຍນະທຸກຄົນ ເຂົາຈະໃຊ້ແບບເຊືອກບໍອະໄລເລີຍທີ່ເຮົາຫາເກັບໄດ້ ເພິ່ນກໍຊິສານສອງສາມຊັ້ນພຸ້ນແຫຼະເນາະ. ໂອ້ໂຫ ສຸດຍອດມາກ ເຮົາຈະມານອນຫຼິ້ນນຳເດີ ພີ່ນ້ອງ. ມັນກໍຊິເຮັດເນີ້ຍ ນີ້ຈະເປັນປະຕູ ໂອ້ ປະຕູບ້ານ ນີ້ສຸດຍອດ. ໂອ້ ກໍມີເຫຼັກຢູ່ເນາະ ເພິ່ນເຮັດມີປະຕູ ມັນກໍຊິອັດນີ້ແຫຼະ ປຶບ ນີ້ນະ ສຸດຍອດເລີຍ. ແລະນີ້ກໍເພິ່ນກໍຊິຍັງເຮັດອີ່ຫຍັງເກາະນ້ອຍໆ ກໍຊິເປັນທາງຫຍັງ. ເອ ມັນກະຣອງນອນກົດວິແກັດໆ ເນາະ ເຮີ້ຍມາ ທຸກປີເລີຍບໍ່? ເຮັດຄູ່ປີເລີຍ ຫ້ວຍເນາະ. ອັນນັ້ນແກັດໆ ເນາະ ເກມັນໂຍດເຈາະຕະເນາະ ວິທີ ໂອ້ ເພິ່ນວ່າ ເພິ່ນວ່າຖ້າວ່າໂຕນີ້ເພພັງກໍຊິເອົາໂຕນີ້ອີກໃສ່ ມາຮອງ ສຳຮອງໄວ້ ມັນກໍເລີຍເປັນປ່ອງ ຄືປ່ອງໜູ ເຮົາກໍສົງໄສວ່າຫຍັງຄືວ່າຈົມ ໄປໄດ້ເດ້ນີ້ ເດັກນ້ອຍມັກຫຼິ້ນ ຮະ ເດັກນ້ອຍມັກຫຼິ້ນ ຍ່າງໄປຍ່າງມາແຫຼະເດັກນ້ອຍ ຫຼົບໄປຫຼົບມາຫັ້ນແຫຼະ ຄືທາງໜູເນາະ ນີ້ເດ້ ອັນນີ້ກໍເສັ້ນທາງມີອີກເຮືອນຫຼັງໜຶ່ງ ຈະຍ່າງໄປຫັ້ນ. ໂອ້ ສັງເກດແຕ່ລະເຮືອນນະທຸກຄົນ ເຂົາຄືຊິອ້ອມໄມ້ໄວ້ຈັ່ງຊີ້ເບິດເກືອບທຸກຫຼັງຄາ. ມາເດີແມ່ເນາະ ເຂົ້າມາແມ່ດົງ ຕຸເຕ ຢ່າດົງ ນີ້ເດັກໆ ເຂົາກໍຊິເອົານ້ຳເມືອເຮືອນພຸ້ນເດ້ພີ່ນ້ອງ. ນີ້ວິຖີຊີວິດເນາະ ພໍ່ແມ່ເຂົາໄປໄຮ່ໄປນາໄປສວນ. ໂຕມາອີອຳ ໂຕມາໂປ ອັນໂປວາຍ ໂປວິວາຍ ແມ່ຍຶດອາດາມວ່າອີມາອຳ ເຮົາຖາມພໍ່ແມ່ໄປໃສ ໄປເສຍຫຍ້າແລ້ວເພິ່ນກໍຊິຕັກນ້ຳເມືອເຮືອນ. ໂອ້ ຍ່າງມາໄກໆ ແຕ່ມາທາງບໍ່ອິດນະເນາະ ໂຍງທາງບໍ່ອິດ ໂຍງທາງ ກະດົງງ່າຍເດີ. ໂອ້ ເພິ່ນໄປຕັກເອົາຢູ່ເຮືອນເຂົາ ແລ້ວກໍເມືອເຮືອນຕົວເອງ. ນີ້ເຮືອນລາວຢູ່ນີ້ເດ້ເນາະ. ເອົາ ດຽວອ້າຍເປີດ ດຽວອ້າຍເປີດ. ນີ້ເຂົາກໍຊິເຮັດປະຕູໃນນີ້ໄດ໋. ນີ້ເອົາຂຶ້ນເຮືອນ ປະມານເນາະ ດຸງໄມ້ເລີ. ໂອ້ໂຫ ເພິ່ນຊິຂຶ້ນເຮືອນຢູ່ນີ້ແຫຼະ. ເຮືອນງາມເດ້ ເຮືອນເພິ່ນໄດ໋ ນ້ອງອັນນີ້. ສະບາຍດີ ເມືອຕະເລີ. ໂຢ ຈິນເຈ້ຍ ເຮັດເຮືອນໄກ່ ຂອກໄກ່. ໂອ້ ເຂົ້າໃຈ ແຕ່ເຮັດມີເຂົ້າໃຈ ມີເຂົ້າໃຈ. ເຮັດເຂົ້າໃຈ. ອໍ ຖ້າເຮັດຄອກແລ້ວເຂົາຊິເອົາລູກໄກ່ໃຫ້ລ້ຽງ ໃນນັ້ນບໍ່? ໂອ້ ຂອງໂຄງການເພິ່ນມາຊ່ວຍເຫຼືອ ເຂົາໃຫ້ເຮັດຄອກ ຖ້າເຮົາເຮັດຄອກ ເຂົາວ່າແລ້ວເຂົາຊິເອົາລູກເປັດລູກໄກ່ໃຫ້ລ້ຽງວ່າຊັ້ນ. ນີ້ ຄົນທຸກຄົນຍາກ ເນາະ ແກເຈົ້າ. ນີ້ເນາະ ລູກ ລູກ ໃຊ່ວ່າເມື່ອກີ້ວ່າພໍ່ຕົວເອງໄປວິວາຍ. ອໍ ເມຍໄປເຮັດໄຮ່ເສຍຫຍ້າ ໄປສວນພຸ້ນແຫຼະ. ອັນນີ້ຄືເຮືອນຄົວເຮັດກິນເນາະ ເຮັດຢາກເຮັດກິນກໍຢູ່ນີ້ໄດ໋ເນາະ. ອັນນີ້ກໍເປັນເຮືອນທີ່ເຂົານອນ ຄົນຍາກອີ່ຫຼີ. ກໍຄືກັນໝົດ ຄືກັນໝົດ. ເອົາ ສູ້ໆ. ອັນນີ້ຊິເປັນນ້ຳຊາວບ້ານເພິ່ນມາເອົາເນາະ ມາຕັກ ໂອ້ ມາລ້າງຖ້ວຍ ຊັກເສື້ອ ຊັກຜ້າຫຍັງນີ້. ໂອ້ ສະດວກສະບາຍເລີຍ ບົນງັດເລີຍ. ໂອ້ໂຫ ຄວາມໝາຍເຮົາຖາມເຂົາ ນ້ຳນີ້ບໍ່ໄດ້ແຫ້ງບໍ່? ນ້ຳນີ້ມັນບໍ່ໄດ້ແຫ້ງ ມັນໄຫຼຕະຫຼອດເລີຍເດ້. ນ້ຳນີ້ມັນໄຫຼຕະຫຼອດທຸກຄົນ. ດຽວດູແຕ່ກອກໄປອຽວເລີຍ ແຕ່ກອກ ນ້ຳນີ້ດຶງມາແຕ່ປູເດ້ທຸກຄົນ. ໂອ້ຍ ເຢັນ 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 ເຢັນ. ນ້ຳສະດວກສະບາຍ ຫຼາຍຄອບຄົວມາເອົາ ມາຕັກຢູ່ບ່ອນດຽວນີ້. ສ່ວນມາກເຮົາຊິເຫັນໝູ່ບ້ານເຂົາກໍຈະສ້າງແບບເນີ້ຍເນາະ ສ່ວນມາກເລີຍ. ແລ້ວກໍຍັງມີບາງຄອບຄົວເຂົາກໍຍັງຊິມຸງຫຍ້ານະຄັບ. ນີ້ເຂົາຈະໄພເອົາຈັ່ງຊີ້ນະ. ນີ້ຄືຫຍ້າເພິ່ນກຳລັງຈະໄພເນາະ. ໂອ້ ນີ້ ໂຕນີ້ຍັງເປັນຕັບເປັນມັດຢູ່. ເພິ່ນກໍໜ້າຈະເຮັດບ່ອນເຮືອນຄົວ ເພິ່ນແປງນີ້. ໂອ້ ຢູ່ບ້ານເຂົາກໍຈະຕິດໆກັນ ເປັນພີ່ເປັນນ້ອງກັນ. ແລ້ວກໍສ່ວນຫຼາຍເຮົາຊິເຫັນຄືເກົ່າຫັ້ນລະ ເຂົາຊິຍ້ອງເອົາຈັ່ງຊີ້. ອັນນີ້ຄືປະເພນີຂອງເຂົາ ວິຖີຊີວິດເຂົາ. ເຫັນບໍ່ທຸກຄົນ? ນີ້ ເຂົາກໍຊິຍ້ອງໄວ້ຊີ້. ສະບາຍດີ. ໂອ້ ມາແນະໂຍຕັນແຕດ. ສະບາຍດີ. ມາແນະໂຍຕັນແຕດບໍ່? ເລີ ແຕດກະຈັງ. ນັ່ງລົມກັນ. ນີ້ເຮືອນຄົວ ອັນນີ້ເປັນເຮືອນຄົວ. ໂອ້ ອັນນີ້ກະຕາກເຂົ້າຢູ່ນີ້ເນາະ ຕາກ ແລ້ວກະຕອນແລງພຸ້ນກະຊິເອົາໄປສີ ຫຼືວ່າຈັກໜ່ອຍມັນແຫ້ງຈັກໜ່ອຍກໍເອົາໄປສີ. ເວລາເລີຍບໍ່ນັ່ງໃຫ້ກູກລອກເລີຍ. ໂອ້ ບໍ່ໄດ້ຕຳແບບອັນຄືສະໄໝແຕ່ກີ້ນະ. ບ້ານເຮົານີ້ມີໂຮງສີພັດທະນາໄປແລ້ວ. ເອົາ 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 ນີ້ມາເລີຍ ປົງໄປແດງກລາຍໂທມາເລີຍ ໃນບຸນໂທມາບຸກປົກ. ໂອ້ ພັກຜ່ອນ ບໍ່ໄດ້ໄປໄຮ່ໄປນາ ໄປສວນ ພັກຜ່ອນເອົາ. ໂອ້ ຄືວ່າເຢັນຄັກເດ້ທຸກຄົນ. ເພິ່ນເຮັດຢູ່ກອງຕະລ່າງນີ້. ໂອ້ ເຢັນເລີຍ ເຂົ້າມາພີ້ແລ້ວເຢັນເລີຍເດ້ ເຢັນເລີຍ. ເອົາ ເອົາ ຕາມສະບາຍ ຕາມສະບາຍ. ຜ້າເພິ່ນນະ ພາສາເຮົາເອີ້ນອາຈ້ອຍ ປະມານນີ້. ເອົາ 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 ແລະ ທ່ຽວເຫັນທາງລຸ່ມພຸ້ນກະຊິມີເລົ້າເຂົ້າເພິ່ນເກັບ ບໍ່ສາມາດເກັບວ່າໃກ້ບ້ານ ກະລຳເນາະ ຮີດໆ ເດັກນ້ອຍເຂົາຫຼິ້ນເນາະ ຫຼິ້ນຕາມພາສາເດັກນ້ອຍແຫຼະ. ເອົາມາໂນກຳແບະ ຄອກແບະ ໂຕນີ້ແມ່ນຄອກແບະ. ຮະ? ອໍ ອັນນີ້ເປັນເຮືອນເຂົາ ຄົມດີເດ້. ສ່ວນຫຼາຍກໍຊິເຫັນເຮືອນແບບນີ້ນະ. ຍ່າງໄປກ່ອນ. ກັບຊິຍ່າງ ອ້າວ ນີ້ວ່າ ສະບາຍດີແຮະ ເລະ ໂຕມາໂປະໂງ່. ເຂົາພັກຜ່ອນ ພັກຜ່ອນກໍໄດ້ຫາເຈົ້າແຫຼະ ກໍໄດ້ຫາເຈົ້າ ແບບວ່າເອົາລູກເອົາຫຼານ ເບິ່ງຫຼານເນາະ. ເຮົາມີ ລູກລ້ຽງຫຼານ ມີລູກໃພ້ລູກເຮົາກັບເຂົາແຫຼະເນາະ ໄປເຮັດວຽກຍັງໜຸ່ມຍັງແໜ້ນ. ລູກໃຜລ້ຽງລູກໃຜ. ໂອ້ຍ ຢ້ານແລ້ວ ຢ້ານ. ເອົາ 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 ເດັກເຂົາຢ້ານແລ້ວ ເດັກຢ້ານແລ້ວທຸກຄົນ. ນີ້ກໍເຮືອນເຂົາ ເຮືອນແບບສະໄຕແບບດັ້ງເດີມ ດັ້ງເດີມເນາະ. ເບີໃຫ້ແມ່ອະ ເບີໃຫ້. ໂອ້ ເຮືອນຄົວ ເຊນະ ບິຕະໂນ ເຊນະ ນອນນຳກັນສາມຄົນ ມີລູກ ມີສອງຜົວເມຍເຂົາ ແລ້ວກໍຊິມີເຕົາໄຟຢູ່ນີ້ ເຮັດກິນຢູ່ນີ້ ມີນ້ຳຢູ່ໃນ. ໂອ້ໂຫ ສະດວກສະບາຍ. ໄຟບໍ່ມີເນາະ ບໍ່ເຫັນໄຟ. ປ້າ ເຮືອນນີ້ກໍຄັກອີ່ຫຼີ ເຮືອນຍາວໆເລີຍ. ຍັງມີຄົນຢູ່ບໍ່? ເຮລໂລ. ໄມ່ມີຄົນຢູ່ນະ. ມືດ ເຫັນບໍ່? ສ່ວນຫຼາຍກໍຂ້າງໃນກໍຊິປະມານນີ້ ຄົນຊາວບ້ານເຂົາກໍຊິເຮັດແບບອີ່ຫຍັງທາງເທິງພຸ້ນເນາະ. ມັນເປັນຊັ້ນອີກນະ ກໍຊິເກັບເຄື່ອງຂອງຕ່າງໆ ແລ້ວກໍມີອີກຕົວນີ້ ຊັ້ນໃກ້ໆເຕົາໄຟ ຍ່າງພວກເນື້ອພວກປາ ອາຫານປະເພດອາຫານແຫ້ງ ເພິ່ນກໍຊິຍ່າງ ກໍຊິມຸງຫຍ້າໃນນີ້ໄດ໋. ຄັກເດ້ ຖ້າເຮັດແບບນີ້ໝົດໝູ່ບ້ານ. ໂອ້ ມັນເປັນແບບຊົນນະບົດທີ່ໜ້າດູໜ້າທ່ອງທ່ຽວຫັ້ນນາ. ແຕ່ວ່າຄູ່ມື້ນີ້ກໍເລີ່ມຢາກໄປຕາມເວລາມັນ. ບາງຄົນກໍເຮັດມີເຮືອນງາມ ແຕ່ຄົນທຸກຄົນຍາກເຮົາກໍຍັງເຮັດເຮືອນແບບນີ້ພີ່ນ້ອງເອີຍ. ກໍຊິປະມານນີ້ໄດ໋ ມີແຕ່ສະໄຕເຮືອນເຂົາແບບນັ້ນໝົດໄດ໋ທຸກຄົນ. ໂອ້ ນີ້ ອົາ ເອົາ ນີ້ ແຕ່ນີ້ອີກຄົນກໍຍັງຢູ່ ແຕ່ນີ້ເດັກປ່າເປື່ອຍ. ໄປ ໄປ. ເອົາ ທຸກຄົນເດີ ສຳລັບຄລິບທີສອງກໍ ແລ້ວຄລິບຕົວນີ້ກໍຂໍສິ້ນສຸດອີກເທົ່ານີ້. ຂອບໃຈຫຼາຍໆ ນ້ອງທຸກຄົນທີ່ໃຫ້ກຳລັງໃຈຜົມມາຕະຫຼອດນະ. ກໍຄືເກົ່າເໝືອນເດີມທຸກຄົນ ຮັກມັກຄລິບນີ້ ຫຼື ຮັກການຖ່າຍທຳຂອງຄົມຊົນເຜົ່າກະໂດ ກໍຢ່າລືມກົດຕິດຕາມຊ່ອງຂອງຄົມນະ ໃຫ້ກຳລັງໃຈ ມາຊັບພອດຊ່ວຍກັນນະທຸກຄົນເນາະ ເຮັດໃຫ້ຄົມມີພະລັງໃນການມາຖ່າຍທອດວິຖີຊີວິດນະ. ເອົາ ບາຍບາຍ ຮັກແພງທຸກຄົນທີ່ຮັບດູຮັບຊົມເດີ ຮັກແພງເດີ ບາຍບາຍ.